ຄ່ອຍມາເນາະ. ມູບແບບນີ້ເລີຍເດ້ ອາບນ້ຳເນາະ. ໂອ້ ຕອນນັ້ນຍັງນ້ອຍ ອ້າຍກໍເຄີຍຄືກັນ ເອົາແປງນີ້ແຫຼະຖູ ດີ ດີ. ເອົາ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເດີທຸກຄົນເດີ. ປ້າ ພີ່ນ້ອງເອີຍ ຕອນນີ້ກະຢູ່ທີ່ຜາບັງ ເຮົາໄດ້ພານ້ອງຢອຍມາອັນນັ້ນ ອາບນ້ຳຊັກເຄື່ອງທຸກຄົນ. ປ້າ ເຂົາຂຸດລົງບໍ່ເນຍ? ຂຸດບ່ອນອາບນ້ຳບໍ່? ບ່ອນເຂົາຊັກເຄື່ອງນັ້ນ ໄມ້ແປ້ນອັນນີ້ເນາະ. ນ້ຳມັນໄຫຼມາແຕ່ພຸ້ນໃດ໋ ມາແຕ່ຊອກພູຊອກຜາແຖວນີ້ ງາມໆ ແຖວນີ້ນະ ນ້ຳໃສໆ. ນີ້ແຫຼະບ່ອນເຮົານອນມື້ຄືນນີ້ ຢູ່ບ່ອນນີ້ແຫຼະ ທາງພຸ້ນ ບ່ອນເຮົານອນ. ມາຜັດອັນນີ້ຜັກນີ້ ມາຜັດກະຊານຜັກໜຶ່ງ ແລ້ວກໍກຽມຊັກເຄື່ອງ. ອັນນີ້ບໍ່ນາງ ເຄື່ອງເຈົ້າຊັກມື້ນີ້ນະ? ອັນນີ້ບໍ່? ເປັນຜູ້ສາວ ສາວບ້ານປ່າ. ບັນຍາກາດດີດີ. ເອົາ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເດີທຸກຄົນເດີ. ສາວບ້ານຫ້ວຍ ສາວບ້ານຫ້ວຍ ສາວບ້ານພູ. ອັນນີ້ເປັນ EP ທີ 2 ເດີພີ່ນ້ອງເດີ ຈາກຄລິບນ້ອງອັນຕາຍ້ອຍ. ມື້ນີ້ເຮົາມາຕັດສິນຊີວິດຂອງນ້ອງສາວ ນີ້ເຂົ້າໃຈເພິ່ນມາລໍຖ້າແຕ່ດົນເລີຍເນາະ. ຕັດສິນຊີວິດນ້ອງຊາຍເພິ່ນນັ້ນແຫຼະເນາະ ເພາະວ່າທາງເຮົານີ້ມີອຸປະກອນຫຼາຍ. ປົກກະຕິນີ້ກະມາຊັກເຄື່ອງຂອງຢູ່ນີ້ຕະຫຼອດບໍ່? ບາງມື້ເນາະ. ມັນໄກແມ່ນບໍ່? ອອກມາແຕ່ບ້ານນີ້ມັນໄກໜ້ອຍໜຶ່ງເນາະ ກໍເລີຍວ່າສ່ວນຫຼາຍນີ້ຊິໄປແຕ່ທາງພຸ້ນ ທາງພີ້ບໍ່ຄ່ອຍໄດ້ມາເນາະ. ມື້ນີ້ທີມງານທາງເຮົາຊວນ ໂອ້ ນັ່ງເຝົ້າຄືນົກເຈົ້າ ແຕ່ລະຄົນ ຊັກເຄື່ອງໄດ້ບ້ານໆ ຕົບເຄື່ອງເນາະ. ບໍ່ໄດ້ມີຕູ້ຊັກຜ້າ ບໍ່ໄດ້ມີຫຍັງໃດ ມີແຕ່ ເຈົ້າເຄີຍ ເຈົ້າທັນບໍ່ ຕອນຍຸກທີ່ມີແຕັບນີ້ ທັນບໍ່? ເອົາໝາກໄມ້ຫຍັງມາຊັກ ທັນບໍ່? ທັນເນາະ. ເຈົ້າກໍໄດ້ຊັກບໍ່? ໝາກຫຍັງ ເຂົາເອີ້ນລະຈັນບໍ່? ອັນນັ້ນນະ ມາ ຄົນ ອັນຄົນແຕ່ເກົ່ານີ້ ເຈົ້າກໍທັນຊັກບໍ່? ບໍ່ເຄີຍບໍ່? ບໍ່ ບໍ່ເຄີຍ ເນາະ ແຕ່ຜູ້ເຖົ້າ. ທັນແຕັບແລ້ວເນາະ ເຈົ້າເນາະ. ເອີ້ນໝາກສັກ ເອົາມາທຸບ ເອົາຫີນທຸບໆໆ ແປ້ນນີ້ກໍປະສົມ ເປັນຟອງບໍ່? ຖູໆ ເສື້ອເຄິງນຸ່ງໃຫ້ມັນເປັນຟອງເລີຍ. ໂອ້ ເອາະຄັກກໍໄດ້ນັ້ນໄດ໋ ແລ້ວກໍຊັກເນາະ. ບັດສະບູພັດໃບໄຂ່ ໃບໄຂ່ມາຍ່ອງໆໆ ຮຸກກະໂຕ. ໂອ້ ເຂົາເຈົ້າຂວັດໆເນາະ ເພື່ອມັນເປັນຂຸມ. ມັນຮອງຮັບນ້ຳໄດ້ຫຼາຍໆ. ມື້ວານນີ້ເຮົາມາຮອດຈຸດນີ້ ຈຸດທີ່ເຮົານອນ ຄັນຕາເວັນຍັງເວັນຊ່ຳນີ້ ພໍດີຄັກເລີຍມື້ວານ. ໂອ້ ສຸດຍອດເລີຍ. ມືດແລ້ວວານນີ້ມືດ. ເລືອກທຳເລເລີຍ. ສວຍໆງາມໆ ເຂດນີ້ເນາະ ຄັກເລີຍເດ້ພີ່ນ້ອງເອີຍ ບັນຍາກາດດີ. ແບບນີ້ບໍ່ໄດ້ມີຕູ້ຊັກຜ້າ ບໍ່ໄດ້ມີ ມີແຕ່ຊັກມືແບບນີ້ແຫຼະ. ຕອນທີ່ເຮົາຍັງນ້ອຍກໍແບບດຽວກັນ 10 ກວ່າປີທີ່ແລ້ວ. ຕາມສະບາຍເລີຍ. ມີເທົ່ານີ້ບໍ່ເຄື່ອງນຸ່ງນະ? ນຸ່ງນຳຊັກນຳແມ່ນບໍ່? ໂອ້ ມີແຕ່ວ່າເຮົານຸ່ງມື້ ນຸ່ງຈັກມື້ນີ້ຈັ່ງໄດ້ຊັກເທື່ອໜຶ່ງ? ໂອ້ ມື້ໜຶ່ງບໍ່ນີ້ຫາ? ໂອ້ ປ່ຽນຫຼາຍຊຸດເນາະ. ມື້ໜຶ່ງຈັກຊຸດນາງ ໄວລະ? ຫຼາຍເນາະ. ຄືໂຍຍາມຄືນຸ່ງກາງຄືນກໍຊຸດໜຶ່ງ ໂດຍ ແຈ້ງມາແລ້ວກໍຕື່ນເຊົ້າມາຊຸດໜຶ່ງ ຕອນສວາຍຊຸດໜຶ່ງ ນີ້ເດ້. ໂອ້ ປ່ຽນຕະຫຼອດເນາະ. ໂອ້ ນຸ່ງຕະຫຼອດພີ່ນ້ອງ. ບັດໄປນາເດ້ຊະ? ໂອ້ ຊຸດຕ່າງຫາກແລ້ວ ຊຸດຕ່າງຫາກ ແປງຮ່າງອີກອັນນີ້. ໂອ້ ຢູ່ປຸຢູ່ປຸຍຢູ່ໄດ໋ ເຫັນໄປເຮັດວຽກອັນໃດ ຈັກເປັນພິຍາໄດ໋. ໄປງານແນວໜຶ່ງອີກເນາະ. ມີໄມ້ແປ້ນອັນໜຶ່ງ ມີແຜ່ນໜຶ່ງພີ່ນ້ອງ. ໂອ້ຍ ມີລົມງ່າຍເນາະ ສາມຄົນເລີຍຊຸມ ມັນຈະລົມງ່າຍດອກ. ເບິ່ງ ມາຊິນັ່ງເປັນກຳລັງໃຈເດີ ເປັນວິຖີຊີວິດຂອງນ້ອງສາວເພິ່ນເນາະ. ມານັ່ງຊັກເຄື່ອງ ຂ້າງຫຼັງກັບແບັກກຣາວກໍຈະເປັນພູເຂົາພີ່ນ້ອງ. ໂອ້ຍເນາະ ສຸດຍອດເລີຍ. ງາມຂະໜາດເນາະ. ຍາກແລ້ວບັນຍາກາດຈັ່ງຊີ້ ໃຫ້ເຫັນຄັກໆເນາະ ວິຖີຊີວິດຂອງນ້ອງສາວ. ສະໄໝຍັງນ້ອຍອ້າຍກໍເຄີຍຄືກັນນີ້ ເອົາແປງນີ້ແຫຼະຖູ ເອົາແຟັບໃສ່ແລ້ວກໍຖູ ຖູຢູ່ນັ້ນແຫຼະ. ເປັນໂສ້ງຕາຍສີເດ້ ຄວາມຖູຫຼາຍ ຖູຈົນໝົດພຸ້ນແຫຼະ. ສີມັນເບິດແລ້ວ ບັດແລ້ວນະ ໄວໆແລ້ວເນາະ. ເອີ ສີມັນຕາຍ ຕາຍສີ. ຖູໜ້ອຍພັດຂີ້ຝຸ່ນມີອອກ. ແມ່ນລະ. ຖ້າມີຕູ້ແຊ່ນີ້ຊິໃຊ້ຕູ້ປັ່ນພຸ້ນແຫຼະເນາະ. ຖ້າມີຕູ້ປັ່ນເນາະ ບໍ່ໄດ້ໃຊ້ແລ້ວໂຕນີ້ເນາະ. ຄືອ້າຍກໍຊິບໍ່ເຫັນວິທີເຈົ້າແລ້ວຊັ້ນນະ. ໃຊ່ແລ້ວ. ໂອ້ ເອົາແບບນີ້ແຫຼະຄັກນະ. ແບບນີ້ແຫຼະຄັກ. ບໍ່ຕ້ອງຊື້ດອກອີ່ຫຼ້າ. ໄປຢູ່ວຽງ ໄປຢູ່ວຽງເຮັດຈັ່ງໃດ? ຊັກມືຈັ່ງຊີ້ບໍ່? ເອົາ ບໍ່ໄດ້ປັ່ນນະບໍ່? ໂອ້ ເຄື່ອງເຂົາເຈົ້າລະປັ່ນ. ເຄື່ອງນຸ່ງຕົວເອງ. ໂອ້ ເຄື່ອງນຸ່ງຕົວເອງເລີຍ ຊັກມື. ໂອ້ ເຂົາເຈົ້າບໍ່ໃຫ້ປັ່ນຮ່ວມຊີ້ບໍ່? ໂອ້ ກໍຈຳເປັນເນາະ ໄດ້ເດືອນ 2 ລ້ານ ພີ່ນ້ອງເອີຍເນາະ. 2 ລ້ານກີບກໍຊິ ຄວາມເຂົາຈຳກັດ ພໍເທົ່າໃດເນາະ? 3,000 ບາດ. ປະມານ 3,000 ກວ່າບາດພີ່ນ້ອງ. ເດືອນໜຶ່ງເນາະ. ເດືອນໜຶ່ງ 3,000 ບາດ. ໂອ້ຍ ຍຸກແຕ່ກ່ອນເລີຍນີ້ ມາເຖິງຄູ່ມື້ນີ້ຍັງ 3,000 ບາດຢູ່ ບໍ່ໄຫວ. ບັດນ້ອງມາຢູ່ເຮືອນນີ້ຫາເງິນເລີຍ ບໍ່ໄດ້ຫາເລີຍ. ກິນເຂົ້າກິນນ້ຳນຳພໍ່ນຳແມ່ ແລ້ວກໍຄືແລ້ວເລີຍເນາະ ໃຊ້ຊີວິດແບບບ້ານໆເລີຍ. ພໍ່ແມ່ກໍໃຫ້ໄປອີກບໍ່? ໃຫ້ໄປທຳງານອີກບໍ່? ເພິ່ນກໍໃຫ້ໄປຢູ່ບໍ່? ໃຫ້ໄປ ແຕ່ນ້ອງບໍ່ໄປບໍ່? ໂອ້ ບໍ່ຢາກໄປແລ້ວ. ມັນລຳບາກບໍ່ນ້ອງ? ມັນເມື່ອຍບໍ່ ໄປເຮັດວຽກນະ? ເມື່ອຍ. ມັນບໍ່ຄຸ້ມບໍ່? ນອນກະດຶກອີກ. ນອນບ້ານຈັກໂມງ? ກາງຄືນເຮັດວຽກອີ່ຫຍັງຊັ້ນນະ? ເຮັດວຽກບໍ່ທັນ. ແບບໃດເຮັດວຽກບໍ່ທັນ? ເຮັດວຽກບໍ່ແລ້ວ. ໂອ້ ວຽກຫຼາຍ. ອີສັງແດ່ວຽກນ້ອງນະ ນ້ອງໄປນະ ນ້ອງເຮັດວຽກຫຍັງນະ? ເອົາ ເວົ້າໄປນຳ ເຮັດໄປນຳ. ຮະ? ເຮັດກິນ ຖູເຮືອນ ຊັກເຄື່ອງ ງານບ້ານກໍທຸກຢ່າງເລີຍເນາະ. ໂອ້ ວັນນີ້ເພິ່ນນ້ອງເພິ່ນບໍ່ເຄີຍໄປເຮັດງານຈັ່ງຊັ້ນເນາະ ແລ້ວເພິ່ນໄປເຈີເລີຍແມ່ນບໍ່? ໂອ້ ໄປພຸ້ນຈະຊ້ອນປາເດ້ເນາະ. ຮອດຍາມຝົນຕົກມາ ຄິດຮອດແມ່ນ້ຳລຳເຊເລີຍ. ເອີ ຄິດຮອດແມ່ນ້ຳລຳເຊ ສຽງຕຳເຂົ້າຕຶ້ມຕຶ້ມ. ຄິດຮອດໄປກັນກົບກັນຂຽດເນາະ. ໄປຄືກັນບໍ່ນາງ ກັນກົບກັນຂຽດນີ້? ໄປ ໄປບາງມື້. ໄປເນາະ. ເອີ ຄືກາງຄືນເຫັນເຂົາເຈົ້າກັນຫຍັງ ກັນຈິລີດບໍ່? ກັນຂຽດນ້ອຍ. ກັນຂຽດນ້ອຍ. ໂອ້ ຫຼາຍເນາະ ມັນແຕກເປັນເຫື່ອໝົດທີ່ໄປນີ້ ຄົນໄປຫຼາຍໆ ກັນຂຽດເນາະ. ຍິນໄດ້ບັດໜຶ່ງ ນີ້ ໄດ້ເບາະໄດ້. ເອີ ນີ້ແຫຼະ ຊັກນອກແລ້ວກໍຊັກໃນນຳໄດ໋. ຄ່ອຍໆຖູນີ້ຈົນຕາຍສີຊີດແລ້ວ. ງານບ້ານປ່າປະມານນີ້ລະ. ຄືຊິແພງ ຮອດ 50 ລ້ານ. ຍັງບໍ່ ບໍ່ຍອຍ ບໍ່ຮອດເນາະ. ເອົາເທົ່າໃດຄ່າດອງ? ລະຍອຍ ຄ່າດອງເອື້ອຍເຈົ້າເທົ່າໃດ? 25 ລ້ານ. 25 ລ້ານ. ລະຍອຍໄດ້ຊິເອົາຈັກລ້ານ? ໂອ້ ສູສີກັນພຸ້ນແຫຼະ. ພຸ້ນແຫຼະເນາະ. ເອີ ລື່ນເອີຍເອງຈ້ະ. ລື່ນແຫຼະ. ມັກດ້ວຍໃຈບໍ່ເອົາກໍໄດ້ເນາະ. ອີງຕາມຖານະຜູ້ເປັນເຈົ້າບ່າວໄດ໋. ເຈົ້າບ່າວໄດ້ແດ່ກໍເອົາໃຫ້ຫຼາຍ ໆ. ເຈົ້າບ່າວແພງເນາະ. ແພງນະ ອີ່ຕົນພໍ່ເຖົ້າແມ່ເຖົ້າແລະເລ້ງຫຼາຍ. ເອີ ລ້ຽງຫຼາຍຟ້າຫຼາຍປີເນາະ. ຢູ່ນຳພໍ່ເຖົ້າແມ່ເຖົ້າຫຼາຍຟ້າຫຼາຍປີ ເພິ່ນເອົາມືເພິ່ນໜຶ້ງເຂົ້າໃຫ້ເຮົາກິນ. ໂອ້ ແນວນັ້ນເດ້ເນາະ. ເນາະ ຂຶ້ນໄປຂຶ້ນມາເນາະ. ກໍຖືວ່າອັນປະເພນີເຂົາເຈົ້ານີ້ເປັນຕາອີ່ຕົນເດ້. ສາວເຜົ່າບຣູ ສ່ວນຫຼາຍແມ່ຍິງເຮັດວຽກຫຼາຍເນາະ. ເຮັດວຽກໜັກເນາະ. ຊົນເຜົ່າເຈົ້າເນາະ. ຜູ້ຊາຍນີ້ຄັນຂີ້ຄ້ານນອນຢູ່ແລ້ວກໍແລ້ວເນາະ. ຜູ້ເປັນຜົວນະ ແລ້ວ ບາງຄົນຊ່ວຍເມຍເຮັດ. ບາງຄົນຊ່ວຍເມຍເນາະ. ໜ້ອຍບໍ່? ອັນຊ່ອຍນີ້ໜ້ອຍເນາະ. ເອີ ລາວວ່າບາງຄົນເທົ່ານັ້ນນະ. ບາງຄົນ ຈັກຫຼາຍຈັກໜ້ອຍ ລາວວ່າບາງຄົນ ມີສ່ວນໜ້ອຍທີ່ສຸດ. ແຕ່ອ້າຍຂ້ອຍຄູ່ມື້ເລີຍເດ້. ເອີ ໂອ້ຍ ດີແລ້ວແບບ ຊົມເຊີຍ ຊົມເຊີຍ. ໜຶ້ງເຂົ້າໃຫ້ເມຍອີກບໍ່? ໂດຍ. ເອີ ໄດ້ໜຶ້ງ. ມີໜ້ອຍເນາະ. ເຈົ້າກໍຢາກໄດ້ແບບນັ້ນແຫຼະເນາະ ແມ່ນບໍ່? ໂດຍ. ລາວແພງເມຍລາວເນາະ. ແພງເມຍເກີນ. ເຈົ້າກໍຕ້ອງຫາຜົວໃຫ້ດີກວ່າອ້າຍ ໃຫ້ມັນສ່ຳອ້າຍຢ່າງໜ້ອຍກະ ມັນຊິໄດ້ບໍ່ເນາະ ຊິໄດ້ຜົວບໍ່ ຄິດວ່າແບບນັ້ນ. ຕາມໂຊກວາສະໜາເພີ່ມມັນ. ຕາມວາສະໜາເນາະ. ໂດຍ. ເອີ ກະແນມເອົາຜູ້ທີ່ບໍ່ກິນເຫຼົ້າເມົາສຸລາ ບໍ່ກິນໝາດົມກາວລະພໍເນາະ ແມ່ນບໍ່? ໂດຍ. ເອີ. ໃຫ້ກິນມາດົມ ຮັກດຽວໃຈດຽວ ສຳຄັນສຸດ. ບໍ່ເຈົ້າຊູ້ເນາະ. ຄືຈູອ້າຍນີ້ເນາະ. ເດ້ ກ່ຽວໄປວຽນມາເຂົ້າຕົວເອງຄືເກົ່າ. ເຮົາດີສຸດແລ້ວ. ໂອ້ ບໍ່ໄດ້ຍອງເສື້ອກະສາມເນາະ ມີແຕ່ເອົາເທາະແບບຊີ້ແລ້ວກໍເອັດເລີຍ ແບບດຽວກັບເຮົາຕອນນັ້ນແຫຼະ ກໍຊິລາວຊັກເຄື່ອງວາງ ເຮົາໃນເຄື່ອງເຮົາເປື້ອນຕີນເຮົາຍອງກ່ອນ ຄັນຢູ່ເຮືອນໄດ໋ ຄັນຢູ່ອັນນີ້ເຮົາຕີ ເຮົາເຮັດແບບນ້ອງຍ້ອຍເຮັດນີ້ແຫຼະ ເຮັດແບບນີ້ແຫຼະເຮົາກໍໄດ້ ເຮົານີ້ເຮົາຕົບໃສ່ນ້ຳແລ້ວຕີປ້ຽງໆກ່ອນແຫຼະ ຫາກບໍ່ເຄີຍຢ່າງດຽວນັ້ນ ເຂົາເຈົ້າຊັກເຄື່ອງໃຫ້ ອັນຍອງໆໆ ໃສ່ແຟັບ ໃສ່ກະຊາມ ຄືຈັ່ງຊີ້ແຫຼະ ເອົາໃສ່ກະຊາມນັ້ນແຫຼະ ເຮັດບົວໆໆ ແລ້ວເອົາຕີນະ ຟາດຕັບໆ ໃສ່ໄມ້ນະ ເຮັດຄືກັນບໍ່? ເຮັດເອີຍ ແຖວນີ້ ຟາດບໍ່? ຟາດໃສ່ໄມ້ຄືກັນບໍ່? ບໍ່ ບໍ່ເນາະ ຟາດໃສ່ນ້ຳ ຟາດໃສ່ແປ້ນ ຟາດໃສ່ແປ້ນນະບໍ່? ບາງຄົນ ເຈົ້າເຮັດຄືກັນບໍ່? ບໍ່ເຮັດເນາະ ຢ້ານມັນເຈັບເນາະ. ໂອ້ ຖູຈະສົ່ງຂາດເນາະ ຫຼືວ່າຊື້ມາແບບນັ້ນເລີຍບໍ່? ໂດຍ ຄິດວ່າຖູຈະສົ່ງ ຂາດ ເງິນບໍ່ພໍ ເງິນພໍມື້ໃດລາວກໍໄປຈ່າຍ ເຂົາເຈົ້າກໍເອົາໃຫ້ໝົດ ແມ່ນບໍ່? ໂຕເທົ່າໃດສົ່ງແບບນີ້? 180,000 ໂອ້ 180,000 ປົກກະຕິໂຕ 200,000 ຍັງອີກ 20,000 ນະ ບໍ່ພໍ ແມ່ນບໍ່? ອີກ 20,000 ນີ້ບໍ່ຂາດເລີຍເນາະ. ໂດຍເນາະ ໂອ້ຍເນາະ ເປັນຕາແພງພີ່ນ້ອງເອີຍ ຮູ້ຈັກຄວາມອີກ ໝູ່ເຈົ້າກໍໄປເນາະ ມີແຕ່ໂດຍ ໂດຍ ໂດຍເດ້ພີ່ນ້ອງເອີຍ. ຄຳເວົ້າຄຳວ່າເພິ່ນມ່ວນໆ ມານັ່ງເບິ່ງຊື່ໆ ກໍຍັງມີຄວາມສຸກແຫຼະພີ່ນ້ອງ. ເບິ່ງຜູ້ສາວງາມ ສາວງາມບ້ານປ່າ ມີແຮງພ້ອມເດ້ ມີແຮງຍາວໆ. ເຈົ້າບໍ່ຢາກມາເນາະ ລະຍ້ອຍ ທາງນີ້ເນາະ ອ້າຍວ່າທາງນີ້ໄດ້ຄັກເດ້ ທາງນີ້ນ້ຳມັນສະອາດ ໄກ ແຄ່ມາຜູ້ດຽວຂ້ອຍກໍບໍ່ ກ້າ ຢ້ານເນາະ. ປົກກະຕິຄົນຊ່ວງຍາມຝົນຄືວ່າຫຼາຍໆ ແຕ່ວ່ານ້ຳມັນມາຊ່ວງນີ້ກໍມີຫຼາຍ. ເປັນແນວໃດທາງນີ້ ເຂົາຄືບໍ່ມັກມາ? ບໍ່ຮູ້ ບໍ່ຮູ້ຄືກັນເນາະ ກະດັງເນາະ ມັນມີປີງຫຼາຍ ຢູ່ນີ້ມີປີງບໍ່? ໂອ້ ຍາມນີ້ມີປີງເນາະ. ໂອ້ ອຸກຢູ່ເນາະ ເຮົາອາບນ້ຳເມື່ອຄືນນີ້ ເຕ້ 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 ເຕ້ລະປີງ. ໄປຢູ່ອັນວຽງກໍເວົ້າອັນພາສານີ້ຄືກັນບໍ່? ບໍ່ໄດ້ເວົ້າບໍ່? ກັບໝູ່ນີ້ເວົ້າບໍ່? ກັບໝູ່ນີ້ກໍເວົ້າກັນບໍ່? ບໍ່ ເວົ້າພາສາໄທເຈົ້ານີ້. ເວົ້າພາສາ ເວົ້າຕະຫຼອດເນາະ ເລີຍເນາະ ໄປຢູ່ນຳກັນເນາະ. ເອົາເລີຍເນາະ ຫົວໜ້າກໍເຂົ້າໃຈຢູ່ບໍ່? ບໍ່ເຂົ້າໃຈ ເຂົາ ໂອ້ ເຂົາລົມກັນໄປເລີຍເດ້ ເຂົາດ່າກູບໍ່? ຫົວໜ້າກໍໂທມາຢູ່ບໍ່ທຸກມື້ນີ້? ໂທແຕ່ມື້ຈະຄ່ອຍມາ. ບໍ່ໄດ້ໂທອີກບໍ່ວ່າບໍ່ມາອີກບໍ່ຊີ້? ບໍ່ ບໍ່ໄດ້ໂທແລ້ວ ບໍ່ໄດ້ໂທແລ້ວ. ມານີ້ສະໝັກໃຈຢາກມາເອງຕິ? ຫົວໜ້າບໍ່ໄດ້ຮ້າຍຕິ? ບໍ່ ບໍ່ໄດ້ຮ້າຍເນາະ. ບອກແລ້ວເດ້ ບອກວ່າຢາກມາຊີ້ເນາະ. ໂດຍ ຄິດຮອດບ້ານເນາະ. ໂດຍ ໂອ້ ຄິດຮອດບ້ານ ຄິດຮອດແມ່ກໍເລີຍມາ. ປ່ຽນຕົວໃໝ່ໄດ້ ມັນເລີຍຍອງຕົວນີ້ນະ. ພວກນີ້ຍອງເອົາ ຖູແຕ່ພວກແພຢີນເນາະ. ໂອ້ ທຳມະຊາດທາງຫຼັງເຈົ້ານີ້ມັນຕິ ສຸດຍອດເລີຍແຫຼະນີ້ ບໍ່ມີທີ່ຕິເລີຍພີ່ນ້ອງ ທຳມະຊາດສຸດຍອດນີ້. ເອົາ ດຽວຊິໃຫ້ເບິ່ງບັນຍາກາດພີ່ນ້ອງໂດຍຮອບ. ອັນນີ້ລະເອີ້ນວ່າສະຫວັນບົນດິນພີ່ນ້ອງເອີຍ. ໂອ້ ປູ້ນ ແນມສຸດສາຍຫູລູກຕາພຸ້ນແຫຼະພີ່ນ້ອງ. ອັນນັ້ນກໍຄືທາງໄປລະວິງລະເວີນໄດ້ຫັ້ນນະ. ໂອ້ ເຮົາແນມມາເຮົາຈະເຫັນທຳມະຊາດແຖວຜາບັງ ທາງບໍ່ ແຖວເຫັນສູງໆ. ແມ່ນແລ້ວ ທາງໄປລະເວີນ ທາງໄປລະເວີນ ລະວິງລະເວີນ ມີພູຜາອ້ອມຮອບເລີຍນີ້ພີ່ນ້ອງ. ໂອ້ຍ ບັນຍາກາດຄັກເນາະ. ແລ້ວກໍຊິມີນາງຟ້າພີ່ນ້ອງເນາະ ນີ້ນາງຟ້າມານັ່ງຊັກເຄື່ອງຢູ່ນີ້ ນາງຟ້າຕົກສະຫວັນເນາະ ເຮັດໃຫ້ໂລກມະນຸດເຮົາໜ້າຢູ່ພີ່ນ້ອງເນາະ ເພາະມີນາງຟ້າ ແມ່ນບໍ່? ໂດຍ ແລ້ວກໍຊິມີຢູ່ປະມານຫົກຊຸດ ໂສ້ງສາມເນາະ ແລ້ວກໍເສື້ອສາມໂຕ ປະມານນີ້ ຖືວ່າບໍ່ທຳມະດາ. ເພິ່ນເປັນຜູ້ຍິງໃນຊົນນະບົດ ຫຼືວ່າສາວຊົນນະບົດທີ່ມັກຄວາມສະອາດພີ່ນ້ອງເນາະ ເພິ່ນນຸ່ງເຄື່ອງ ໂອ້ ສົມມຸດວ່າ ຕອນກາງຄືນ ໄປຕອນກາງຄືນ ເຕັ້ນບໍ່? ເຈົ້າກໍໄປເຕັ້ນຄືກັນບໍ່? ແມ່ນເນາະ ໄປຖ່າຍດອງມື້ນັ້ນ ຄືເຮືອນລາວຍັງມີເນາະ. ເຈົ້າບໍ່ມັກເຕັ້ນບໍ່? ແຕ່ໝູ່ນີ້ມັກບໍ່? ມັກຢູ່ ແຕ່ຢ້ານ ບໍ່ກ້າເຕັ້ນ ບໍ່ກ້າເນາະ. ເປັນຫຍັງ ຢ້ານຢຽບຕີນເຂົາແລ້ວບໍ່? ຄັນອັນນັ້ນດອງບ້ານຕົວເອງເຕັ້ນ ເຕັ້ນ ເຕັ້ນຫຼາຍບໍ່? ເຕັ້ນແບບໃດນ້ອງ ເຕັ້ນແບບໃດ? ຈະເບິ່ງນ້ອງລະຍ້ອຍເຕັ້ນເດີ ນ້ອງເຕັ້ນນະ. ໂອ້ ຖ້າເບິ່ງຕົວຈິງມັນມີງານດອງກ່ອນລະ. ເບິ່ງຕົວຈິງບໍ່? ເອົາງານດອງກ່ອນເນາະ ນ້ອງຈຶ່ງເຕັ້ນໃຫ້ເບິ່ງເນາະ. ເອົາ ມາເບິ່ງສາວບ້ານປ່າເຕັ້ນພີ່ນ້ອງ ຄືຊິງາມເນາະ ຟ້ອນກໍຄືຊິງາມເນາະ ລະຢອຍເນາະ. ໂຍະໆເລີຍນະ. ໄປລອຍແກ້ມນ້ອງ ໄປລອຍ ໄປລອຍແກ້ມນ້ອງ ໄປລອຍ ນີ້ບໍ່? ອາບນ້ຳບໍ່ບັດນີ້? ຂັ້ນຕອນເພິ່ນອາບນ້ຳແລ້ວເດ້ບັດນີ້. ອາບນ້ຳໄດ້ ເອົາຂີ້ຫີນໂລດນີ້ເນາະ ຂີ້ຫີນກໍເກັບຕາມທຳມະຊາດນີ້ແຫຼະເນາະ. ຄັກເນາະ ຖູເລີຍ ນີ້ແຫຼະຄັກ. ໂອ້ ບໍ່ເຈັບບໍ່ອີນາງ? ບໍ່ເຈັບ. ໂອ້ ຖູເອົາຂີ້ໄຄອອກແມ່ນບໍ່? ໂອ້ ປ້າ ຖູລັກສະນະແບບເພິ່ນ ເຮົາລອງໄປຖູຄືເພິ່ນແມ່ ເຈັບໄດ໋ເຮົານະ ເຮົາບໍ່ເຄີຍນະ. ອີເອີຍ ເລີຍແຫຼະເນາະ. ເອີຍ ເຈັບ. ຖູແຮງແທ້ລະ ຢອຍ ເຈັບບໍ່? ປ້າ ບໍ່ເຈັບ. ເພິ່ນໄປຢູ່ວຽງນີ້ສາມີຂີ້ຫີນຖູໃນນີ້ຄືກັນບໍ່? ບໍ່ມີ. ເອົາຫຍັງຖູ? ເອົາຫຍັງຖູໄປ? ບໍ່ໄດ້ຖູ ບໍ່ໄດ້ຖູເລີຍ. ໂອ້ ໃສ່ແຕ່ສະບູແລ້ວເນາະ ບໍ່ໄດ້ຖູຊ້ຳ. ເຮົານີ້ແຂນບໍ່ເຈັບ ເຮົາເຈັບຫຼັງມື ຄືກັນບໍ່ລະ? ບໍ່ລະຢອຍ? ບໍ່ຄືດອກ ເຈົ້າຄັກກວ່າ ຕ່າງກັນເນາະ. ນ້ອງລະຢອຍ ຖູຕີນນະບັດນີ້ ຫີນໄດ໋ ເຮົານີ້ໃສ່ແປງແບບນີ້ນີ້ ມັນອອກຄັກແຕ່ເຈັບ. ລະຢອຍ ມັນຊິຊູມຫຍັງກະເດກະໂດດ. ຄຸກແບບເຂົ້າມົກເຂົ້າໃຈອີ່ຫຼີເນາະ. ໂອ້ ແຕ່ຂີ້ໄຄອອກໄປແລ້ວລະຢອຍເນາະ. ຮຸກແຮງແບບນີ້ຄູ່ມື້ບໍ່? ໂດຍ. ເບິ່ງຕີນ ມີບໍ່ມື້ເລີຍ ເຈົ້າບໍ່ໄດ້ອາບນ້ຳເລີຍບໍ່? ຍາມໜາວອາບທຸກມື້ບໍ່? ອາບ ອາບທຸກມື້. ໂອ້ ອ້າຍຊິຊັກແຮງໃນສອງມື້ ອາບເທື່ອໜຶ່ງໃນຍາມໜາວໄດ໋. ໂອ້ຍ ຕ້ອງໄດ້ອາບນ້ຳເລີຍນະ. ໂອ້ ເປັນຜູ້ແຊຜູ້ສາວແນວມັນນະ. ເຮົາໄຄຢູ່ເຖົ້າແລ້ວ ສອງມື້ອາບ ຢ່າເວົ້າແນວນັ້ນນະ ເຖົ້າ ປະຢັດນ້ຳ ປະຢັດພະລັງງານໄຟຟ້າ. ຢ່າເວົ້າເຖົ້ານະ ແຕ່ບ້ານເຂົາສະບາຍ ນ້ຳໄຫຼຕາມທຳມະຊາດ. ຍັງເປັນຜູ້ບ່າວຢູ່ ຜູ້ບ່າວເຮີມ ຜູ້ບ່າວເຮີມ ສະບາຍອາບເນາະ. ເວົ້າຜູ້ເຖົ້າໝົດກຳລັງໃຈ ບໍ່ມີແຮງຊິຍ່າງ. ແບບຮຸກແບບຈັ່ງໃດກໍຍາກນະ ຊິສູ້ບໍ່ຖອຍນະ. ເອົາແປ້ງຂັດອີກເທື່ອໜຶ່ງເນາະ ນັ້ນລະຢອຍເນາະ. ຍາມໜາວກໍຮຸກໆຄັກແບບນີ້ບໍ່? ໂດຍ. ຫຼືວ່າບໍ່ທໍ່ນີ້? ແບບນີ້ຕະຫຼອດ. ເອີ ຕະຫຼອດເລີຍ. ໂອ້ ຄິດຮອດຕອນຢູ່ບ້ານເກົ່າເດ້ ແບບນີ້ ອາບນ້ຳເຊ ນ້ຳເຊນ້ອຍນະ. ຕອນນີ້ແຫຼະ ຜູ້ແຊຜູ້ສາວເຕັມ ສຳລັບຕອນຍັງນ້ອຍ. ມັນເປັນເລື່ອງແບບທຳມະດາ ສຳລັບເຮົາເບິ່ງແບບ ເຫັນແບບຄົນອາບນ້ຳແບບຕາມຫ້ວຍຕາມຮ່ອງແບບນີ້ ເພາະວ່າບ້ານເຮົາມັນຕະຫຼອດ. ແຕ່ວ່າພໍ່ແມ່ພີ່ນ້ອງທີ່ຢູ່ເມືອງອື່ນບ້ານໄກຫັ້ນນະ ຢູ່ຕ່າງປະເທດ ເຫັນແລ້ວຄິດຮອດ. ເກີບພ້ອມເນາະ ຈົນແດງເລີຍນ້ອງລະຢອຍ ເບິ່ງດູ ແດງຖືກຕຸ່ມບໍ່ ຫຼືແດງຖືກຫີນນະ? ມັນເປັນ ນີ້ໃນບ່ານີ້. ເອີ ອາບນ້ຳ ຕຸ່ມ ຕຸ່ມບໍ່? ຕຸ່ມ. ເອີ ບໍ່ແມ່ນຖືກຫີນ. ເອີ ບໍ່ແມ່ນຖືກຫີນເນາະ. ຕຸ່ມຍຸງຕິ. ປ້າ ໃກ້ຊິຄ່ຳຊິມືດແລ້ວເດ້ ບັດນີ້ບັນຍາກາດເລີ່ມດີຂຶ້ນ ດີຂຶ້ນແລ້ວເດ້ນີ້ນະ. ປ້າ ມາບັດນີ້ນ້ອງລະຢອຍຄືໄດ້ມີໝູ່ຫຼາຍແທ້ບັດນີ້ ຄືໄດ້ໝູ່ຫຼາຍແທ້. ເມື່ອກີ້ນີ້ມີເຈົ້າຜູ້ດຽວ ບັດນີ້ຜູ້ສາວມານຳຫຼັງອີກບໍ່? ເອີ ປ້າ ຫຸກແຂນນະເນາະ. ບໍ່ເຈັບບໍ່ນາງ? ບໍ່ເຈັບບໍ່ຫຸກແຂນນີ້? ເຈົ້ານະມາແຕ່ໄຮ່ບໍ່ນາງ? ມາແຕ່ວຽກບໍ່? ເຈົ້າບ້ານອັນດຽວກັນນີ້ບໍ່ເຈົ້າກະ? ໂດຍ. ເຈົ້າຍ່າງມາແຕ່ພຸ້ນບໍ່? ຄືວ່າ ໂອ້ ເຈົ້າມາອາບນີ້ດຸບໍ່? ຕະຫຼອດ ສຸລາອາບ. ເຈົ້າຫັ້ນບໍ່ຄ່ອຍມາເນາະ. ໝູບແບບນີ້ເລີຍເດ້ ອາບນ້ຳເນາະ. ໂອ້ໂຫ. ແລ້ວເຈົ້າ? ຍັງ. ໂອ້ ນອນເລີຍເນາະ. ຄັນສະຫົວນີ້ມຸດບໍ່? ນັ້ນນີ້. ຄັນສະຫົວນະ ກໍໄດ້ວ່າດຳລິບ ດຳລິບແບບປາເລີຍ ບໍ່ເຮັດບໍ່ແບບນະ. ແນວນັ້ນເນາະ. ຊື່ແນວໃດຜູ້ນັ້ນດອກ? ຊາຍ. ຊາຍ. ທາຍ. ທາຍ. ນ້ອງທາຍແບບອາບແບບນີ້ ນ້ອງທາຍເນາະ. ວັງນີ້ມັນເລິກກວ່າເດ້ ວັງນີ້ເພາະມັນຕື້ນ ວັງນີ້ນະ. ນ້ອງທາຍນີ້ມາດຸເນາະ. ແມ່ຍິງອາບນ້ຳນີ້ ຫັນຫຼັງອາບໄດ້ເນາະ. ໂອ້ ອີຫຍັງປິວມາ? ໂອ້ ໂອ້ ພາກັນມູບ ພາກັນມູບ ແບບນີ້ອາບນ້ຳເນາະ. ໂອ້ ຊຸມຜູ້ບ່າວກຽມຊິລົງແລ້ວເນາະ ຊຸມຜູ້ບ່າວເນາະ. ອີ່ຫຼີ ພີ່ນ້ອງເອີຍ ບັນຍາກາດດີແຮງ. ພາກັນອາບນ້ຳຢູ່ນີ້. ບໍ່ ນ້ອງທາຍ ເຈົ້ານະອາບດຸບໍ່ຢູ່ນີ້? ດຸເນາະ. ສະຫົວໄດ໋. ລືມໄປວ່າຜູ້ນີ້ຊິສະຫົວແລ້ວມຸດນ້ຳ. ລືມວ່າເປັນຫຍັງພານ້ອງອັນ ອາຍ້ອຍພັດອັນນັ້ນບໍ່ໄດ້ ບໍ່ໄດ້ມຸດ. ຜູ້ນີ້ພັດຊິສະຫົວແລ້ວກໍເລີຍລົງໄປດຳຢູ່ພຸ້ນ. ຄັນມຸດຢູ່ນີ້ພັດຜົມຊິຖືກຂີ້ດິນ ແມ່ນບໍ່? ບາດນີ້ ໜັກບໍ່? ໜັກເຕີບຢູ່ເນາະ. ກັບແລ້ວເນາະ ວັນນີ້ເນາະ. ຍາມທີ່ເພິ່ນຊິເດີນທາງກັບແລ້ວບັດນີ້. ບັດນີ້ແລ້ວເລີຍ. ຂຶ້ນລົດ ຂຶ້ນລົດ ຂຶ້ນລົດໄດ້ບໍ່? ໄດ້ບໍ່? ໄດ້ບໍ່? ຍັງບໍ່ຮູ້ເນາະ. ເອົາລອງເບິ່ງ. ເອົາ ມາສົ່ງນ້ອງລະຍ້ອຍຮອດເຮືອນຮອດຊານແລ້ວ. ເອົາ ກັບເລີຍ ຍາຍກໍຊິໄປຕໍ່ລະ ຮອດເຮືອນຮອດຊານແລ້ວ. ເອົາ ຂອບໃຈເດີອີ່ຫຼ້າເດີ. ດຽວພໍ້ກັນໃໝ່. ໂດຍ. ເອົາ ພໍດີແລ້ວວຽກແລ້ວງານ ນ້ອງກໍໄດ້ ພໍດີແລ້ວວຽກແລ້ວງານ ເຮົາກໍຊິໄດ້ເອົາເຄື່ອງເອົາຂອງ ເອົາເຄື່ອງເອົາຂອງ ແລ້ວກໍຊິໄດ້ເດີນທາງໄປນຳເຂົາ ອ້າຍສີຫອມກ່ອນ. ໂອ້ ຍອມຮັບມັນ ຮຽບຮ້ອຍ. ເອົາ ເສັດສິ້ນເນາະ ຫຼັງຈາກໄປສົ່ງນ້ອງລະຍ້ອຍຮອດເຮືອນຮອດຊານຮຽບຮ້ອຍແລ້ວກະ ເອົາ ຄລິບນີ້ເຮົາກໍບໍ່ໄດ້ມີເຈດຕະນາທີ່ມັນບໍ່ດີເດີທຸກຄົນເດີ. ເຮົານຳເຜີຍແຜ່ສູ່ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ ວິຖີຊີວິດຂອງສາວບ້ານປ່າບ້ານດົງ ວິຖີຊີວິດມັນເປັນຈັ່ງໃດ ອາບນ້ຳຕາມຫ້ວຍຮ່ອງ ຮ່ອງນ້ຳລຳເຊ. ດຽວເຮົາຊິໄດ້ເດີນທາງໄປຕໍ່ ວິວບັນຍາກາດດີໆ. ເອົາ ຕ້ອງຂໍຂອບບຸນຂອບຄຸນຫຼາຍໆທີ່ເຂົ້າມາເບິ່ງຄລິບແຕ່ຕົ້ນຈົນຈົບເດີ. ໂອ້ ຝຸ່ນມາແຮງ ຜິດພາດປະການໃດກໍຂໍໂທດຂໍອະໄພນຳ ເວລາທີ່ນີ້ເດີ. ຖືກໃຈຝາກກົດໄລກົດແຊນຳທີມງານເຮົາ ມາຕຸກວິຖີລາວ ແລ້ວກະພໍ່ສີຫອມ ວິຖີຊົນນະບົດ. ສະບາຍດີ.